ແມ່ລູກອ່ອນສູ້ຊີວິດ ພໍ່ແມ່ພີ່ນ້ອງເອີຍ ເພິ່ນກໍໄດ້. ຫາບນ້ຳຫົດຜັກວ່າຊັ້ນກໍໄດ້ ເນາະ. ປູກຂາຍບໍ່ອີ່ຫຼ້າ? ປູກໄວ້ກິນ. ໄວ້ກິນ. ໂດຍ. ປູກເອົາຫົວມັນເນາະ. ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສະບາຍດີຊ່ວງແລງໆ ພີ່ນ້ອງເນາະ. ມື້ນີ້ບ່າວແກ້ວກໍມາຫານ້ອງລອຍວ່າຊັ້ນ ແມ່ລູກອ່ອນ ພີ່ນ້ອງເອີຍ. ແລ້ວກະຕອນນີ້ກະຈັກລາວເຮັດຫຍັງຢູ່ພີ່ນ້ອງເນາະ. ກະຕອນນີ້ກະຢູ່ທີ່ນ້ອງລອຍວ່າຊັ້ນພີ່ນ້ອງເນາະ. ຢືນຢູ່ເຮືອນລາວພີ່ນ້ອງເອີຍ ທາງຈອດລົດໄວ້ທາງນີ້ເນາະພີ່ນ້ອງເອີຍ ກໍໄດ້. ໂອເຄພີ່ນ້ອງເອີຍ ຕິດຕາມຮັບຕິດຕາມຊົມໄປນຳກັນເນາະພີ່ນ້ອງເອີຍ ເປັນຈັ່ງໃດກໍໄດ້. ບ່າວແກ້ວກໍຊິເຂົ້າໄປຫາເພິ່ນເລີຍພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ. ໂອ້ໂທ້ ພໍ່ແມ່ພີ່ນ້ອງເອີຍ ນ້ອງເພິ່ນຈັກເຮັດຫຍັງເນາະພີ່ນ້ອງເນາະ. ຕັກນ້ຳໃສ່ຄຸພີ່ນ້ອງເອີຍ ຈັກເພິ່ນຊິເຮັດຫຍັງ. ໂດຍ ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ເຈົ້າຊິເຮັດຫຍັງຕັກນ້ຳນີ້? ຕັກນ້ຳໄປຫົດຜັກ. ຕັກນ້ຳໄປຫົດຜັກ. ໂດຍ. ໂດຍ ໂດຍ ພໍດີເລີຍ ບາດນີ້ພໍ່ແມ່ພີ່ນ້ອງເພິ່ນຢາກເບິ່ງສວນຜັກເຈົ້າເນາະ. ເປັນຈັ່ງໃດກໍໄດ້ພີ່ນ້ອງເອີຍ ກໍໄປເບິ່ງນຳກັນ. ເນາະ ນ້ຳໄດ້ບໍ່ນີ້ນະ? ໂດຍ ນ້ຳໄດ້ເນາະ. ແມ່ລູກອ່ອນສູ້ຊີວິດ ພໍ່ແມ່ພີ່ນ້ອງເອີຍ ເພິ່ນກໍໄດ້. ຫາບນ້ຳຫົດຜັກວ່າຊັ້ນກໍໄດ້ ເນາະ. ລູກເຈົ້ານອນແລ້ວບໍ່? ໂອ້ ບໍ່ຢູ່ລະເນາະ ລູກເຈົ້າເນາະ. ເພິ່ນແພງ. ຍັງມາຫາສວນຜັກນ້ອງກໍໄດ້. ໂອ້ໂຫ. ຈະປູກແຕ່ດົນແລ້ວບໍ່ ຜັກເຈົ້ານີ້? ອຸ້ຍ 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 ມາ ມາ ອ້າຍຊິດຶງໃຫ້. ໂອເຄ. ໂທ້ ຜັກບົວ ຜັກຫອມ ພີ່ນ້ອງເອີຍ ໝາກແຕງ ຄົບຊຸດ ພີ່ນ້ອງເອີຍ. ນີ້ກະໝາກແຕງນີ້ໝາກແລ້ວເດ້ນີ້. ໝາກແຕງເຕ້ຍ ໝາກໄວ ພີ່ນ້ອງເອີຍ. ປາຕິໂທ ບົວເພິ່ນກໍໄດ້. ຊື້ແຕ່ດົນແລ້ວບໍ່ ບົວຫົດຜັກຢູ່ນີ້ນະ? ໂດນແລ້ວ ຕັ້ງແຕ່ແມ່ຍັງ. ຫຶ? ຕັ້ງແຕ່ແມ່ຍັງ. ນັບແຕ່ຍັງ ແມ່ຍັງຢູ່ພຸ້ນບໍ່? ໂດຍ. ຊື້ແຕ່ດົນເຕີບແລ້ວເນາະ. ປູກຂາຍບໍ່ອີ່ຫຼ້າ? ປູກໄວ້ກິນ. ໄວ້ກິນ. ໂດຍ. ປູກເອົາຫົວມັນເນາະ. ໂດຍ. ໄວ້ປູກປີໜ້າອີກ. ມື້ນີ້ມີໃຜແດ່ ອ້າຍໆເພິ່ນມານະ? ອ້າຍຫຍັງກໍບໍ່ຮູ້ຈັກຊື່ເພິ່ນ. ບ່າວໄລ່ບໍ່? ໂດຍ. ຂີ່ລົດຈັກ. ໂດຍ. ຂີ່ລົດວິບໄອໄດ໋ ແມ່ນບໍ່? ເພິ່ນປ່ຽນລົດແລ້ວ. ປ່ຽນລົດເລີຍ. ໂດຍ. ເປັນຈັ່ງໃດ ຄືອ້າຍເຫັນອັນບ່າວຕຽງເອົານ້ອງໄປກວດເບິ່ງ ເປັນຈັ່ງໃດ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ນ້ອງເພິ່ນມາແລ້ວບໍ່? ເພິ່ນມາແລ້ວ ເພິ່ນອອກນາ. ອອກນາ. ໂດຍ. ແຕ່ຍັງບໍ່ທັນຮູ້ວ່າຜົນກວດອອກມາບໍ່? ໂດຍ. ອີຫຼ້າກໍຈີມຢູ່ບໍ່ ຜັກນີ້ກໍໄດ້? ໂດຍ. ຈີມຢູ່ເນາະ. ເພິ່ນເມືອແຕ່ດົນແລ້ວບໍ່ ບ່າວໄລກໍໄດ້? ໂດຍ ເມືອແຕ່ດົນແລ້ວ ເພິ່ນມາແຕ່ຫວ່າງເພນ. ຫວ່າງເພນພຸ້ນ. ໂດຍ. ແຕ່ບ່າວລີກັບບ່າວຕຽງນີ້ຍັງບໍ່ມາເນາະ. ໂດຍ. ອັນອ້າຍເຫັນຫັ້ນນະ ຜູ້ຢູ່ຜູ້ດຽວນະ ລູກກຳພ້າບໍ ບ່າວລີໄປຖ່າຍນະ? ຜູ້ໃດ? ຜູ້ຢູ່ຜູ້ດຽວ ຢູ່ເຮືອນຜູ້ດຽວຫັ້ນນະ ຢູ່ເຮືອນຄົນດຽວເດ້. ບໍ່ຮູ້. ຈັກນ້ອງອີ່ຫຍັງກໍຊື່ລາວນະ. ລາວວ່າເຮືອນໃກ້ເຮືອນສາວຄວນບໍ ປະມານນັ້ນແຫຼະ. ບໍ່ຮູ້. ຮູ້ເນາະ. ໂດຍ. ບໍ່ຮູ້ ກະດຽວຈະຮູ້ໄດ໋. ກິນເຂົ້າທ່ຽງແລ້ວບໍ່ເຈົ້າ? ໂດຍ ກິນແລ້ວ. ກິນກັບຫຍັງ? ກິນຕຳບັກຫຸ່ງ. ຕຳບັກຫຸ່ງ. ໂດຍ. ຕຳບັກຫຸ່ງ. ຈະໄປເອົານ້ອງລອຍແມ່ລູກອ່ອນ ພໍ່ແມ່ພີ່ນ້ອງເອີຍ. ນ້ອງຄົນນີ້ຂະຫຍັນເນາະພີ່ນ້ອງເອີຍ ດຸໝັ່ນປູກຜັກ ປູກໝາກເຂືອໝາກແຕງພີ່ນ້ອງເອີຍ ໝາກຖົ່ວວ່າຊັ້ນ ຜັກບົວ ຜັກສະຫຼັດ ມີເບິດເນາະ. ນ້ອງລອຍແມ່ລູກອ່ອນນີ້ບໍ່ແມ່ນທຳມະດາ ພໍ່ແມ່ພີ່ນ້ອງເອີຍ ນ້ອງນີ້ດຸຂະຫຍັນພ້ອມ. ຜັກສະຫຼັດເພິ່ນກຳລັງງາມ ພໍ່ແມ່ພີ່ນ້ອງເອີຍ ກຳລັງງາມ. ໂອ້ ຂຽວດີ ລາວບໍ່ໄດ້ໃສ່ປຸຍພີ່ນ້ອງເອີຍ ມີແຕ່ໃສ່ຝຸ່ນເທົ່ານັ້ນ. ກະດີຄືກັນ ຈຶ່ງປອດສານເຄມີພີ່ນ້ອງເອີຍ. ພໍ່ແມ່ພີ່ນ້ອງ ອັນນີ້ຈະແມ່ນຜັກຫອມປ້ອມຂອງລາວ ກໍຍັງບໍ່ງາມປານໃດ ພໍ່ແມ່ພີ່ນ້ອງເອີຍ. ແຕ່ລາວນີ້ກະຄັກຢູ່ ພໍ່ແມ່ພີ່ນ້ອງເອີຍ ລາວຂະຫຍັນ. ໝາກແຕງນ້ອງເພິ່ນໝາກລະພີ່ນ້ອງເອີຍ ໝາກກະຈັກຊິໄດ້ກິນຢູ່ບໍ່ແບບນີ້ເນາະ. ມັນກະໝາກແຕງເຕ້ຍພີ່ນ້ອງເອີຍ ໝາກລະ ລາວກໍບໍ່ໄດ້ເຮັດເຄືອເຮັດອີ່ຫຍັງນະ ລາວບໍ່ໄດ້ເຮັດຂາງອີ່ຫຍັງເລີຍເນາະ ພໍ່ແມ່ພີ່ນ້ອງເອີຍ. ຕາກະບາບນ້ອງເພິ່ນກະບໍ່ມີຜູ້ເຮັດຊ່ອຍວ່າຊັ້ນກະໄດ້ ເພາະວ່ານ້ອງເພິ່ນກະແມ່ລູກອ່ອນແດ່. ລາວກະຍາດເວລາຫົດຜັກເນາະ ຈັກເອົາລູກ ນ້ອງເພິ່ນກະໄດ້. ນ້ອງເພິ່ນໄປເອົານ້ຳມາອີກພີ່ນ້ອງເອີຍ ເອົານ້ຳມາໃໝ່ອີກພີ່ນ້ອງ ເນາະ. ເຈົ້າຫົດແຕ່ລະເທື່ອຈັກຫາບຈຶ່ງແລ້ວ? ຫ້າຫາບ. ໂອ້ ຕິໂທ ບໍ່ມີທໍ່ເນາະ. ໂດຍ. ຄັນມີທໍ່ກໍເຮົາຕໍ່ມາແຕ່ພຸ້ນໄດ້ ແລ້ວກໍສີດເອົາເລີຍເນາະ. ໂດຍ. ຈຶ່ງຄັກກໍໄດ້. ນີ້ພັດບໍ່ມີທໍ່ຊ້ຳ. ທໍ່ນີ້ກະປະມານຈັກແມັດນີ້ລະ 50 ແມັດເນາະ ພໍ 50 ແມັດນີ້ໄດ້ຢູ່ເນາະ ຮອດຢູ່ 50 ແມັດ 50 ແມັດກະແມັດໜຶ່ງ 5000 5 5 25 200,000 250,000 ພຸ້ນພີ່ນ້ອງເອີຍ ຊື້ທໍ່ກໍໄດ້. ດຽວນີ້ບໍ່ແມ່ນແມັດ 10 ລະເບາະ 10 ພັນລະເບາະ. ເອົາທໍ່ນ້ອຍເນາະ ມາຕໍ່ໃສ່ນີ້ກໍໄດ້ແລ້ວ. ພໍ່ແມ່ພີ່ນ້ອງເອີຍ ໜ້າສົງສານເພິ່ນກໍໄດ້ ແມ່ລູກອ່ອນຊ້ຳ ຫາບນ້ຳບັກໄກໜຶ່ງກໍໄດ້ ກໍບໍ່ໄກປານໃດເນາະ. ໂດຍ. ປະມານກະ 50 ແມັດນີ້ແຫຼະ 50 60 ແມັດນີ້ແຫຼະ ພີ່ນ້ອງເອີຍ. ຫາບ ຫ້າຫາບພຸ້ນແຫຼະ ຈຶ່ງ ລາວວ່າຫົດຈຶ່ງພໍເນາະ ພໍ່ແມ່ພີ່ນ້ອງເອີຍ ກໍບໍ່ແມ່ນງ່າຍເດ້ນີ້ກໍໄດ້ ເນາະ. ເສື້ອຜ້ານຸ່ງມີຢູ່ບໍ່ເຈົ້າກໍໄດ້? ພໍມີຢູ່ເນາະ. ໂດຍ ໂດຍ. ແພມເພີດລູກອີ່ຫຍັງນີ້ມີໃສ່ຢູ່ບໍ່? ໂດຍ. ຄືວ່າແຫຼະເນາະ ເບິດລະບໍ່? ໂດຍ. ແພມເພີດເບິດເນາະ. ແປ້ງຫຍັງເດຊະ ມີຢູ່ບໍ່? ຍັງຢູ່ ແບບຊື້ເປັນກ່ອງໃຫຍ່. ໂດຍ ຊື້ເປັນກ່ອງໃຫຍ່ເນາະ. ເຮືອນເຈົ້າຄືຈັກເຊລົງເນາະ. ເນາະ ພໍ່ແມ່ພີ່ນ້ອງເອີຍ ໄປ ໄປ ພໍ່ແມ່ພີ່ນ້ອງເອີຍ ໄປເບິ່ງໄລຍະຫ່າງຂອງອັນນ່າກໍໄດ້ ໄກເຕີບເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້. ຢ້ານແບ້ເຂົ້າບໍ່? ໂດຍ. ວ່າແບ້ນີ້ກໍຊິດື້ບໍ່? ດື້ຄືຄົນແທ້ແບ້ນີ້ກໍໄດ້. ເນາະ ໂດຍ ອັດຊອຍເພິ່ນກ່ອນ. ວານນີ້ໄປກວດຢູ່ໃສເກາະ? ເຊໂນບໍ່? ໂດຍ. ໂຮງໝໍ 109 ບໍ່? ໂຮງໝໍ ຢູ່ຄລີນິກບໍ່? ໂຮງໝໍຫວຽດ ໂຮງໝໍຫຍັງເກາະ ລືມລະ. ໂຮງໝໍລາວຫວຽດບໍ່? ໂດຍ. ໄກແທ້ໆ ພີ່ນ້ອງເອີຍ ໜ້າສົງສານນະ ລູກໂຕນນ້ອງເພິ່ນກໍໄດ້ ຫາບນ້ຳໜັກ ເພາະວ່າກະເພິ່ນກະແມ່ລູກອ່ອນຊ້ຳນະ ພີ່ນ້ອງເນາະ. ຢາກຂໍຄວາມຊ່ວຍເຫຼືອທາງ FC ເນາະ ພໍ່ແມ່ພີ່ນ້ອງກໍໄດ້ ຢາກຊື້ທໍ່ມາໃຫ້ເພິ່ນນີ້ນະ ຈັກ 50 ແມັດນະ ພີ່ນ້ອງເອີຍ ກໍໄດ້ ເພາະເພິ່ນໄດ້ຕໍ່ໄດມາ ແລ້ວກໍຮອດສວນເພິ່ນນະ ເພິ່ນຊິບໍ່ຫາບນ້ຳໜັກຫັ້ນນະ ພີ່ນ້ອງເນາະ ກໍໄດ້. ເນາະ ພໍ່ແມ່ພີ່ນ້ອງເອີຍ ນີ້ລາວຫາບສອງຫາບ ລາວກໍເມື່ອຍແລ້ວ ລາວກໍພັກຜ່ອນ ທ່ານພໍ່ແມ່ພີ່ນ້ອງເອີຍ ກໍໄດ້. ຕົ້ມອີ່ຫຍັງອັນນີ້ລະ? ຕົ້ມນ້ຳອາບ. ເຈົ້າໃສ່ຫຍັງອັນນີ້? ເຈົ້າອາບເອງບໍ່? ໂອ້ ຮາກໄມ້ອີ່ຫຍັງມາພີ້ ບໍ່? ຕົ້ມນ້ຳອາບນີ້ບໍ່? ໂດຍ. ໃຫ້ລູກ. ໂດຍ. ຮາກໄມ້ອີ່ຫຍັງອັນນີ້? ຄໍເຂົ້າເຫື່ອບໍ່? ຮາກໄມ້ ບໍ່ຮູ້ ພໍ່ໄປອັນເອົາມາໃຫ້ເພິ່ນ. ພໍ່ບໍ່? ໂດຍ. ພໍ່ເອົາມາໃຫ້ບໍ່? ນັ່ງລົງ ນັ່ງລົງ. ພໍ່ເພິ່ນໄປຫາຮາກໄມ້ພີ່ນ້ອງເອີຍ ແລ້ວເຄືອຫຍັງກໍ ອັນນ່າ ກະມາຕົ້ມໃຫ້ລູກ ຫຼານຊາຍລາວອາບເນາະພີ່ນ້ອງເນາະ. ຫຼານຊາຍນ້ອຍເພິ່ນກໍໄດ້ ເປັນຕາຮັກຕາແພງຢູ່ຕຸປຸເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້ ລາວກໍຕົ້ມໃຫ້ລູກລາວອາບ. ໂຕ ຍ່າງໄປຜູ້ດຽວຊ້ຳເນາະ. ແພງຮາກໄມ້ອັນນີ້ເນາະ. ບ່າວຕຽງເຈີເຈົ້າຢູ່ໃສຫວານ ມື້ອັນນ່າເຈົ້າເອົາລູກໄປສັກຢານະ? ແຄມບ້ານນີ້. ໂດຍ. ຍ່າງໄປຊ້ຳ. ຄືວ່າມີຢູ່ລົດຈັກ? ມີ ແຕ່ມັນໃຊ້ບໍ່ໄດ້. ມັນຕາຍແລ້ວບໍ່? ໂດຍ. ໂຕ ລົດພໍ່ ບໍ່ແມ່ນລົດເອງ. ລົດພໍ່ເນາະ. ໂດຍ. ເຈົ້າກໍຂັບລົດເປັນຢູ່ບໍ່? ໂດຍ ເປັນຢູ່. ເປັນເນາະ. ຖ້າບໍ່ມີລົດຂີ່ພີ່ນ້ອງເອີຍກໍໄດ້ ເພິ່ນເອົາລູກໄປສັກຢາຢູ່ບ້ານນາແພກພຸ້ນພີ່ນ້ອງເອີຍ ສຸກສາລາບ້ານນາແພກ ກໍບໍ່ແມ່ນໃກ້ໃດ ບັກໄກໆໜຶ່ງ ເພື່ອຊິຂ້າມດົງອີກ ກໍບໍ່ແມ່ນງ່າຍພີ່ນ້ອງເອີຍ ກໍໄດ້ ໄປກັບບໍ່ແມ່ນ 6-7 ຊົ່ວໂມງ ບໍ່ຈັກ. ມື້ແລງມີຫຍັງກິນ? ຍັງບໍ່ຮູ້. ບໍ່ຮູ້. ບໍ່ໄດ້ປູກມັນບໍ່ປີນີ້? ບໍ່ໄດ້ປູກ ປູກກະມັນບໍ່ເປັນ ມັນຕາຍ. ປູກແລ້ວມັນຕາຍ. ໂດຍ. ກໍເລີຍບໍ່ໄດ້ກົນຊ້ຳ. ໂດຍ. ໂດຍ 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 ເນາະ. ເອົ້າ ມີແຕ່ວ່ານ້າບ່າວຊິກັບປະເດີ ມື້ນີ້ກະ ນ້າບ່າວກະມາແຕ່ບ້ານ ບໍ່ໄດ້ມີຫຍັງມາຕ້ອນໃຫ້ເຈົ້າໃດ. ໂດຍ ຄັນນ້າບ່າວມາແຕ່ດົງເຫັນມາແວ່ກະ ອາດຈະມີຢູ່ ຊິຊື້ອັນນ່າ ຍັງວ່າຊິຊື້ນົມມາໃຫ້ ນົມພຸ້ນ ເພິ່ນກິນນົມຫຍັງກໍ ໄອຄິວບໍ? ບໍ່ຮູ້. ບໍ່ຮູ້ເນາະ. ໂດຍ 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 ຄັນນ້າບ່າວມາແລ້ວກະຊິຊື້ມາໃຫ້ອີກ. ໂດຍ ໂດຍ ໄດ້ໝີ່ກິນເບິດແລ້ວບໍ່? ຍັງບໍ່? ຍັງ ຍັງຢູ່ເນາະ. ໂດຍ ກິນໄປຈັ່ງຊັ້ນແຫຼະ ລວກແລ້ວກະໃສ່ຜັກໃສ່ຫຍ້າແລ້ວກິນກໍໄດ້. ຈັ່ງຊັ້ນລະເດີ ນ້າບ່າວເມືອປະກ່ອນເດີ ຂອບໃຈຫຼາຍໆເດີ ຫຼາເດີ ໂດຍ ໂດຍ. ໂອ້ ນ້ອງເພິ່ນກະ ພີ່ນ້ອງເອີຍ ກະບາບກະບໍຢູ່. ມີລົດແຕ່ລົດໃຊ້ບໍ່ໄດ້ ເພິ່ນວ່າກໍໄດ້. ໂອ້ ເອົ້າ ພໍ່ແມ່ພີ່ນ້ອງ ຜ່ານການມາຫານ້ອງເພິ່ນກໍໄດ້ ກໍເລີຍເຈີນ້ອງເພິ່ນກຳລັງຊິຫົດ ກຳລັງຫົດຜັກ ພີ່ນ້ອງເອີຍ ກໍໄດ້ ບ່າວແກ້ວກໍເລີຍມາເຈີໜ້ອຍໜຶ່ງ ພີ່ນ້ອງເອີຍ ກໍໄດ້ ເປີດຄລິບເປີດພາບຂຶ້ນມາ ແລ້ວກະຫຼຽວເບິ່ງນ້ອງເພິ່ນກຳລັງຕັກນ້ຳໃສ່ຄຸຫາບໄປຫົດນ້ຳວ່າຊັ້ນ ພໍ່ແມ່ພີ່ນ້ອງເອີຍ ກໍໄດ້ ທາງບ່າວແກ້ວກະຕອນນີ້ກະຍັງຢູ່ບ້ານນ້ອງ ລອຍແມ່ລູກອ່ອນຄືເກົ່າພີ່ນ້ອງເອີຍ. ແລ້ວກະບ່າວແກ້ວກໍຊິຂໍໂຕເດີນທາງຕໍ່ພີ່ນ້ອງເອີຍ ແລ້ວກະໄປພໍ້ກັນຢູ່ທີ່ດົງຫີນພີ່ນ້ອງເອີຍ ກໍໄດ້. ບ່າວແກ້ວກໍຄາວຽກຢູ່ ກໍຊິເມືອພຸ້ນແຫຼະພີ່ນ້ອງເອີຍ. ກະທາງພໍ່ເພິ່ນກໍໂທໃຫ້ເມືອພີ່ນ້ອງເອີຍ ມີວຽກ ມື້ອື່ນຈຶ່ງມາໃໝ່ ເພິ່ນວ່າຈັ່ງຊັ້ນ. ກະຍາດເວລາຂຶ້ນມາພີ່ນ້ອງເອີຍ ກະບ່າວແກ້ວກໍໄດ້ ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ຂໍຢູ່ດີມີແຮງ. ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີກໍໄດ້ ໄປໃສມາໃສກໍມີຄົນຮັກຄົນແພງເດີ ພໍ່ແມ່ພີ່ນ້ອງເດີ. ຂໍຂອບໃຈເດີ ບາຍບາຍ.